ສະບາຍດີທຸກຄົນ. ມື້ນີ້ເພັງມາເຮັດສັນຍາຊື້ຂາຍດິນທີ່ຕັດສິນໃຈຊື້ໄວ້ເນາະ. ດິນຕອນນີ້ຢູ່ບ້ານນາຊາຍກາງ ເມືອງນາຊາຍທອງ ນະຄອນຫຼວງ. ຊື້ນຳບໍລິສັດສົມປາດຖະໜາອະສັງຫາ. ເນື້ອທີ່ແມ່ນປະມານນີ້ເນາະ ປະມານນີ້ເລີຍ. ເນື້ອທີ່ແມ່ນ 20 ຄູນ 20 ເນາະ ຕົກຢູ່ 400 ຕາແມັດ. ເພິ່ນຂາຍໃນລາຄາທີ່ເພິ່ນປະກາດຂາຍຫັ້ນນະ 1450 ບາດຕໍ່ຕາ ຕົກເປັນເງິນກະ 500,000 ເນາະ 500,000 ປາຍບາດ. ອັນຕົກເປັນເງິນລາວກະ 300 ປາຍລ້ານເນາະ. ເຫດຜົນທີ່ຕັດສິນໃຈຊື້ໄວ້ເນາະ ທີ່ຊື້ໄວ້ກໍຄືຕາມທີ່ພວກເຮົາຮູ້ຫັ້ນແຫຼະ ແບບລາຄາທີ່ດິນມັນເພີ່ມຂຶ້ນຕະຫຼອດຫັ້ນນະ ມັນເພີ່ມຂຶ້ນຕະຫຼອດ. ຄັນຖ້າວ່າ ຄິດວ່າຄັນເຮົາບໍ່ຕັດສິນໃຈຊື້ໄວ້ ກະອະນາຄົດໄປກໍຄືຊິຢ້ານແບບບໍ່ສາມາດຊິຊື້ໄດ້ຫັ້ນນະ ກໍເລີຍຕັດສິນໃຈຊື້ໄວ້ເລີຍ ໃນລາຄາ 300 ປາຍລ້ານເນາະ. ເງິນສ່ຳນີ້ ສຳລັບບາງຄົນອາດຈະມອງວ່າມັນບໍ່ຫຼາຍ ແຕ່ສຳລັບເພັງກໍຄືຫຼາຍໂລດແຫຼະ. ຊື້ນີ້ກໍບໍ່ສາມາດຈ່າຍສົດໄດ້ເນາະ ກໍຄືເຮົາຈ່າຍດາວໄປ 30 ເປີເຊັນ ແລ້ວກໍຜ່ອນໄປ 3 ປີ ເພາະວ່າເພິ່ນໃຫ້ຜ່ອນ 3 ປີບໍ່ມີດອກເບ້ຍເດ້. ແລ້ວເພັງຕັດສິນໃຈວາງດາວ 30 ເປີເຊັນ ແລ້ວກໍຜ່ອນໄປ 3 ປີແບບນັ້ນ ແຕ່ວ່າກໍຈ່າຍເປັນງວດເນາະ ຈ່າຍເປັນງວດ ກໍຄືງວດໜຶ່ງມີ 3 ເດືອນເນາະ ຕົກຢູ່ປະມານງວດລະ 20 ປາຍລ້ານນີ້ແຫຼະ. ກະທ້າທາຍຢູ່ເນາະ ຖາມວ່າທ້າທາຍບໍ່ ກະທ້າທາຍຢູ່ ເພາະວ່າເພັງນະບໍ່ເຄີຍທີ່ຈະມີພາລະແບບໄລຍະຍາວແບບນີ້ຈັກເທື່ອເນາະ. ແຕ່ລະເທື່ອທີ່ຊື້ອີ່ຫຍັງກະສ່ວນຫຼາຍກະຊື້ສົດ ແບບ 4 ລ້ານ 5 ລ້ານອີ່ຫຍັງຊີ້ນະ. ເຮົາບໍ່ເຄີຍຊື້ເຄື່ອງທີ່ແບບລາຄາສູງແບບນີ້ຫັ້ນນະ ແຕ່ວ່າກະໄດ້ຕັດສິນໃຈຊື້ ກະທ້າທາຍຢູ່. ຈັ່ງໃດກະຕິດຕາມໄປນຳກັນເນາະ ວ່າເພັງຊິສາມາດປົດດິນຕອນນີ້ໄດ້ບໍ່ 3 ປີເນາະ ແຕ່ວ່າຈ່າຍເປັນງວດ 12 ງວດ ງວດລະ 20 ປາຍລ້ານ. ມີຜູ້ໃດທີ່ຄິດວ່າເພັງຊື້ດິນຕອນນີ້ແພງ ຫຼືວ່າຊື້ຖືກ ກໍສາມາດຄອມເມັນໄດ້ເນາະ. ເພັງຈະມາອັບເດດສະໝ່ຳສະເໝີເນາະ ກ່ຽວກັບດິນຕອນນີ້ ຫຼືວ່າດິນຕອນອື່ນໆເນາະ ກ່ຽວກັບດິນຫັ້ນນະ ເພັງຈະມາອັບເດດໃຫ້ທຸກຄົນເປັນປະຈຳ. ຈັ່ງໃດກໍເປັນກຳລັງໃຈໃຫ້ເດີ. ຂອບໃຈຫຼາຍໆ.